ຢູ່ກັບໃຜນີ້ເຈົ້າ? ຢູ່ຜູ້ດຽວ. ຢູ່ຄົນດຽວ. ເອີຍ ເບິ່ງ ຂໍອະນຸຍາດ. ຝົນຕົກບໍ່ປຽກບໍ່? ຝົນຕົກ ປຽກກະຫຼົບເອົາ. ບໍ່ເຫຼືອແລ້ວເນາະ. ໂດຍ. ວ້າ ໂຕ ໂດຍ ໂດຍ. ບໍ່ຖືກກັບພໍ່ ພໍ່ໄລ່ອອກມາຢູ່ນອກ. ພໍ່ໄລ່ອອກມາຢູ່ນອກ. ໂດຍ ບັດນີ້ ເພິ່ນມັກຢູ່ຜູ້ດຽວ ເວົ້າງ່າຍໆ ພໍ່ມັກຢູ່ຜູ້ດຽວ ນ້ອງນຸ່ງກໍຍັງຢູ່ນຳບໍ່ໄດ້ ແຕ່ວ່ານ້ອງນຸ່ງເຂົາມີຄອບຄົວໝົດແລ້ວ. ເອີ ເອົ້າ ໂອ້ ນ້ຳໃຊ້ເຈົ້າອັນນີ້. ໂດຍ. ນ້ຳອາບ. ນ້ຳອາບ. ປາດໂທ້ ອາບໄດ້ ໄດ້ເປັນ ອາບ ໃບຄຸເຈົ້າ. ນີ້ເດ້ ທີ່ຕັ້ງໃສ່ນ້ຳນີ້ນະ. ໂອ້ ໂທ້ ລຸ້ນເບິດຄຸນນະພາບເລີຍ. ໂດຍ. ພີ່ນ້ອງເອີຍ ພິລຶກພິລື. ໃຊ້ຕົວໃດອີກ? ນີ້ ນີ້ ອັນນີ້ ໂອ້ຍ ເຈົ້າຕັດແປງເອົາ. ພາຂອງບ້ານພໍ່ກັບປ້າ ຢູ່ຝັ່ງໄທ. ໂດຍ ກັບປ້າ. ບ້ານພໍ່ ເອົາ ສະແດງວ່າພໍ່ເຈົ້າເປັນຄົນໄທ. ໂດຍ ຄົນອີສານມຸກດາຫານ. ອ້າວ ເວົ້າໄປແລ້ວບັດນີ້. ເອົ້າ ສະແດງວ່າເຈົ້າເປັນລູກເຄິ່ງເຫຍເຈົ້າ. ເອົ້າ ພໍ່ເຈົ້າ ຄົນມຸກດາຫານ. ຄົນມຸກດາຫານແມ່ນບໍ່? ໂດຍ ແລ້ວມາໄດ້ເມຍຢູ່ບ້ານເຮົາພີ້. ໂດຍ ໂດຍ. ແລ້ວເພິ່ນກໍເລືອກທີ່ຈະຢູ່ພີ້ເລີຍ. ອ້າວ ພີ່ນ້ອງກາບທັກທາຍເນາະ ພີ່ນ້ອງກາບທັກທາຍສະບາຍດີ ສະບາຍດີກັນຕອນຊ່ວງບ່າຍໆ ແດດອ່ອນໆແດ່ຈັກໜ່ອຍພີ່ນ້ອງເອີຍ. ທັກທາຍສະບາຍດີກັນກັບຊ່ອງບ່າວລີສະພານບຸນ Channel ເນາະ. ມື້ນີ້ບ່າວລີເດີນທາງໄກ ເດີນທາງມາອີກໝູ່ບ້ານໜຶ່ງພີ່ນ້ອງເອີຍເນາະ ມາກັບບ່າວແກ້ວ ນັດກັບບ່າວແກ້ວມາສອງຄົນ. ພໍດີທາງບ່າວແກ້ວເພິ່ນສົ່ງຫາ ບອກວ່າມີທາງເຂດໜຶ່ງ ມີທາງເອື້ອຍຄົນໜຶ່ງເພິ່ນຢູ່ພີ້ ຢູ່ໃນປ່າພີ້ ພີ່ນ້ອງ ຢູ່ໃນຮິມປ່າ ຮິມຮ່ອງ ຮິມຫ້ວຍພີ້ ເພິ່ນຢູ່ ຄືວ່າຢູ່ຜູ້ດຽວ ແລ້ວກະທາງພໍ່ທາງອັນນັ້ນໄລ່ອອກຈາກບ້ານບໍ່ ຫຼືແນວໃດແຫຼະ ໄດ້ຍິນຂໍ້ມູນຄ່າວໆນະ. ແຕ່ວ່າທັງນີ້ທັງນັ້ນກໍດຽວຊິເຂົ້າໄປຖາມລາວເນາະ. ບ່າວລີຍັງບໍ່ເຄີຍມາຈັກເທື່ອ ຍ່າງເຂົ້າມາລັດປັບປິ ມາທົ່ງພີ້ ພີ່ນ້ອງເອີຍ ມາໄກເຕີບພໍສົມຄວນ. ໄປ ດຽວເຂົ້າໄປຖາມໄຖ່ລາວກ່ອນ ດຽວມັນຊິເສຍເວລາ ເປັນຜູ້ຍິງນະ ຢູ່ໂຕຄົນດຽວວ່າຊັ້ນ ຢູ່ໃນປ່າພີ້ ບໍ່ຮູ້ວ່າຢູ່ແນວໃດ ກະຕູບນ້ອຍໆ ກະຕູບລາວຢູ່ກໍໄດ້. ເອີ ໄປໆໆ ດຽວເຂົ້າໄປເບິ່ງນຳກັນ ໝ່ອງຢູ່ໝ່ອງເຊົາ ຢູ່ຮິມດອນພີ້. ເອີ ປູກມັນພ້ອມບໍ່ເອື້ອຍ? ສ່ຳນີ້ບໍ່ມັນ? ໂດຍ ໂດຍ ສະບາຍດີເດີ. ເຮືອນບໍ່ ຫຼືຖຽງນາບໍ່ ຫຼືອີ່ຫຍັງແບບໃດອັນນີ້? ຖຽງນາ. ຮະ? ເຮືອນນ້ອຍ. ທັງຖຽງທັງເຮືອນ. ໂດຍ. ເຮືອນເຈົ້າມີບໍ່ຢູ່ບ້ານ? ມີແຕ່ເຮືອນພໍ່. ມີແຕ່ເຮືອນພໍ່. ໂດຍ. ເອີ ຢູ່ກັບໃຜນີ້ເຈົ້າ? ຢູ່ຜູ້ດຽວ. ຢູ່ຄົນດຽວ. ໂດຍ. ເອີຍ ເບິ່ງ ຂໍອະນຸຍາດ. ຝົນຕົກບໍ່ປຽກບໍ່? ຝົນຕົກ ປຽກກະຫຼົບເອົາ. ບໍ່ເຫຼືອແລ້ວເນາະ. ໂດຍ. ວ້າ ໂຕ ໂດຍ ໂດຍ. ໂຕ ຢູ່ຄົນດຽວ. ໂດຍ. ຢູ່ຄົນດຽວດຽວດາຍ ແລ້ວບໍ່ຢ້ານບໍ່ ຢູ່ຜູ້ດຽວ? ຢ້ານຢູ່ແລ້ວ ກໍເລີຍຈຳເປັນຢູ່. ເຈົ້າໄປຫາໜໍ່ໄມ້ມາບໍ່ອັນນີ້? ໂດຍ ພໍດີມາ ພໍດີນ້ອງເພິ່ນມາຮອດ. ຫາມາກິນນີ້ບໍ່? ມາແກງກິນນີ້. ຫາມາຂາຍ. ໂດຍ. ເອົາແລ້ວ ເອີຍ ຂໍອະນຸຍາດເດີ ຂໍໂທດເດີ. ໂດຍ ໂດຍ. ບໍ່ຕ້ອງກໍໄດ້ ເອົາມືລົງໂລດກໍໄດ້ ບໍ່ເປັນຫຍັງ. ໂອ້ ຫົວບັນໄດ ເອີ ສາມຂັ້ນນ້ອຍໆ ພີ່ນ້ອງເອີຍ. ຂໍອະນຸຍາດເດີ. ໂດຍ. ເອີ ໂອ້ ແຕ່ກໍສະອາດສະອ້ານເດ້ ລາວຢູ່ຜູ້ດຽວນີ້ກໍໄດ້. ກິນເຂົ້າແລ້ວບໍ່ມື້ນີ້? ໂອ້ ກຳລັງມາຮອດແຕ່ຫາໜໍ່ໄມ້ວ່າຊິກິນເຂົ້າ. ຫາກໍມາພໍດີ. ໂດຍ ພໍດີນ້ອງລາວມາ. ເປັນຈັ່ງໃດຄືໄດ້ມາຢູ່ຄົນດຽວ ອັນນີ້ຢູ່ແບບໃດ? ຢູ່ໃນບ້ານກະບໍ່ຖືກກັບພໍ່ ພໍ່ໄລ່ອອກມາຢູ່ນອກ. ພໍ່ໄລ່ອອກມາຢູ່ນອກ. ໂດຍ. ບັດນີ້ ເພິ່ນມັກຢູ່ຜູ້ດຽວ ເວົ້າງ່າຍໆ ພໍ່ມັກຢູ່ຜູ້ດຽວ ນ້ອງນຸ່ງກໍຍັງຢູ່ນຳບໍ່ໄດ້ ແຕ່ວ່ານ້ອງນຸ່ງເຂົາມີຄອບຄົວໝົດແລ້ວ. ເອີ ເອົ້າ ເບິ່ງກ່ອນເດີ ເບິ່ງກ່ອນເດີ ຫາໝ່ອງຕັ້ງຄັກໆກ່ອນ. ເອີຍ ຊ່າງວ່າແທ້ ພໍ່ ເວົ້າງ່າຍໆ ພໍ່ໄລ່ອອກມາ. ໂດຍ. ພໍ່ໄລ່ໜີ ບໍ່ໃຫ້ຢູ່ ບໍ່ໃຫ້ຢູ່ນຳ. ບໍ່ໃຫ້ຢູ່ນຳ. ຕ່ກໍໄດ້ແນວຢູ່ແນວກິນກໍຍື່ນເພິ່ນຢູ່ດອກ. ຈັ່ງໃດກໍພໍເນາະ. ໂດຍ. ຈັ່ງໃດກໍພໍເຮົາ. ແລ້ວເພິ່ນບໍ່ໃຫ້ ເພິ່ນບໍ່ລ້ຽງກໍບໍ່ໄດ້ໃຫຍ່. ແມ່ນແຫຼະ ໂອ້ ຄິດດີ ຄວາມຄິດດີຢູ່. ຄັນເພິ່ນບໍ່ລ້ຽງເຮົາກໍຄືຊິບໍ່ໃຫຍ່ ຄວາມໝາຍວ່າ. ໂດຍ. ໂອເຄ ເຮົາກໍໄດ້ຍິນບ່າວແກ້ວນີ້ແຫຼະ ເພິ່ນສົ່ງຫາ. ໂດຍ. ເພິ່ນຢູ່ໃນຄ້າຍນີ້ ເພິ່ນຫັ້ນນະ. ໂດຍ. ເພິ່ນວ່າທາງເຈົ້າຫັ້ນທຸກຍາກ. ໂດຍ. ເຮົາກໍຮູ້ຈັກກັນເປັນໝູ່ເປັນພວກກັນນີ້ແຫຼະ. ໂດຍ. ເຮົາຊື່ບ່າວລີເດີ. ໂດຍ. ເຮົາຊື່ບ່າວລີເຮົານະ ແລະເອື້ອຍຊື່ຫຍັງ? ຊື່ເຟືອ. ເຟືອ. ໂດຍ. ເອື້ອຍເຟືອ. ໂດຍ. ຈັກປີແລ້ວ? 43. 43 ປີ. ໂດຍ. ແລ້ວບັດນີ້ລະເຮົາຂໍອະນຸຍາດຖາມເລື່ອງລາວຂອງເຈົ້າເດີ. ໂດຍ. ແນວໃດເຈົ້າເວົ້າໄດ້ເຈົ້າກໍເວົ້າເດີເອື້ອຍເດີ. ໂດຍ ໂດຍ. ແນວໃດເວົ້າບໍ່ໄດ້ກໍບໍ່ເວົ້າ ບໍ່ເປັນຫຍັງ. ໂດຍ. ເຮົາຖ່າຍຄລິບນີ້ ຄົນເຫັນເບິດທົ່ວໂລກເດີ. ໂດຍ ໂດຍ ທັງເຟສບຸກ ທັງຢູທູບ. ເອື້ອຍເຄີຍມີຄອບຄົວບໍ່? ມີມາກ່ອນແລ້ວ. ມີມາກ່ອນແລ້ວ. ໂດຍ. ເລີກລາກັນໄປ. ເຄີຍມີລູກບໍ່? ບໍ່ມີ. ເຄີຍ ຂໍໂທດ ເຄີຍມີຜົວຢູ່. ໂດຍ. ແຕ່ວ່າລູກບໍ່ມີ. ບໍ່ມີລູກ. ປະຈັກປີແລ້ວປະກັນ? ປະ 2 ປີແລ້ວ. 2 ປີ. ໂດຍ. ແລ້ວກະບໍ່ໄດ້ເອົາຜົວອີກ ເຈົ້າກໍໄດ້? ບໍ່ໄດ້ເອົາເລີຍ ກໍຢູ່ແບບນີ້ແຫຼະ. ເລືອກທີ່ຈະບໍ່ເອົາ ຕັດໃຈຊິບໍ່ເອົາເລີຍບໍ່? ໂດຍ ຢູ່ແບບນີ້ຜູ້ດຽວ ອິດສະຫຼະດີ. ຢູ່ຄົນດຽວດີກວ່າເນາະ. ໂດຍ ເຂົາໄປ ເຂົາກໍໄປ. ສັນໂດດດີ. ໂດຍ ໂອເຄ ໂອເຄ. ມີໝ່ອງນັ່ງເນາະ. ບໍ່ເປັນຫຍັງນະ ໂອ້ຍ ສະບາຍ ສະບາຍ ແນວໃດກໍໄດ້. ອັນນ່າ ບາດນີ້ແຫຼະ ຢູ່ເຮືອນເຈົ້າຫັ້ນ ຢູ່ໃນບ້ານນີ້ບໍ່? ໂດຍ ເຮືອນຫຼັງໂຕຍ່າງອອກມາຕິດກັນຄານະ ຫຼັງເກົ່າໆນະ ມີຕົ້ນມະມ່ວງ ມີຕົ້ນອິນຊີນະ. ກໍເຮືອນກໍບໍ່ໄດ້ໃຫຍ່ບໍ່ໄດ້ເຕະ ເຮືອນກໍໄດ້. ໂດຍ. ເຮືອນຫຼັງເກົ່າໆ. ພໍ່ເຈົ້າຢູ່ຕອນນີ້? ຢູ່. ແມ່ເດ? ແມ່ເສຍແຕ່ນານແລ້ວ ຕັ້ງແຕ່ຍັງນ້ອຍໆ. ແມ່ເຈົ້າເສຍແລ້ວ. ໂດຍ. ແຕ່ແມ່ຢູ່ບໍ່ລຳບາກປານນີ້ດອກ ກໍຢູ່ໃນບ້ານນຳແມ່ໄດ້. ອັນນີ້ພໍ່ຢູ່ແລ້ວເພິ່ນກໍ ເພິ່ນມັກຢູ່ຜູ້ດຽວ ຕາມພາສາເພິ່ນ. ໂດຍ ເພິ່ນກໍເຖົ້າແດ່ແລ້ວ. ແຕ່ວ່າເຈົ້າກໍບໍ່ໄດ້ປະບໍ່ໄດ້ຖິ້ມເພິ່ນ. ບໍ່. ເພິ່ນບໍ່ ກໍມີແນວຢູ່ແນວກິນກໍສົ່ງຍື່ນ ໄປຍື່ນເພິ່ນຢູ່. ໂດຍ. ກໍດີ ດີ ແລະ ໃຜຢູ່ນຳລາວຕອນນີ້? ກໍນ້ອງຊາຍທີ່ເມຍຕາຍ ເພິ່ນມາຢູ່ນຳພໍ່ເມຍ ເພິ່ນເອົາເມຍຢູ່ປາກເຊ ເມຍກໍເສຍຊີວິດ ແລ້ວເພິ່ນກໍມາຢູ່ກັບລູກ ຢູ່ກັບລູກກໍດ່າກັນທຸກມື້ແຫຼະ ກັບນ້ອງຊາຍກໍ ນ້ອງຊາຍກໍລຳບາກໃຈ ເຂົາກໍຢູ່ບ້ານນັ້ນແຫຼະກັບລູກເຂົາ. ຄືເປັນຈັ່ງຊັ້ນ. ໂດຍ ບາງທີກໍຫຼານກໍລົງມາຢູ່ກິນເຂົ້ານຳຢູ່ນີ້. ຜູ້ເຖົ້າເນາະ ກໍເຫັນຫຼາຍຢູ່. ໂດຍ ກໍທຳມະຊາດຜູ້ເຖົ້າ. ແມ່ນ ເຫັນຫຼາຍຢູ່ ບາງຄົນກໍຢູ່ໃນບ້ານເບົາລີຄືກັນ ຫຼາຍຄົນຢູ່ ແບບວ່າໂວຍວາຍໃສ່ລູກໃສ່ຫຼານຫັ້ນນະ. ໂດຍ ກໍຕາມພາສາເພິ່ນນັ້ນແຫຼະ. ໂດຍ ແບບນັ້ນແຫຼະ. ອັນນີ້ແຫຼະ ເຈົ້າມາຢູ່ນີ້ຕິ ຈັກດົນປານໃດແລ້ວເຈົ້າຢູ່ນີ້? ຢູ່ນີ້ກໍ 2 ປີແຫຼະ. ໂດຍ. ຜູ້ດຽວ ຢູ່ຜູ້ດຽວມາຕະຫຼອດ. ໂດຍ. ໂອ້ ຢູ່ໄດ້ເນາະ. ກໍມັນກໍ ກາງຄືນມັນກໍຮຸ່ງ ມັນໄດ້ໄຟເຂົານີ້ ບ້ານນີ້ ບ້ານພຸ້ນມີແຕ່ໄຟຮຸ່ງ. ມັນກໍ ໄຟຟ້າເຂົາ ບໍ່ເປັນຕາຢ້ານປານໃດ. ໂດຍ. ເຄີຍຢູ່ລະ. ໂດຍ. ດິນນາເຈົ້າເອງບໍ່ນີ້? ໂດຍ. ດິນເຈົ້າເອງ? ບໍ່ ດິນຍັງເປັນຂອງພໍ່ຢູ່. ແຕ່ວ່າກໍຂອງທາງພໍ່ຄືກັນ. ໂດຍ. ອັນໄຮ່ນາໂຕນີ້ແມ່ນບໍ່ນີ້? ບໍ່ ຂອງເຂົາເຈົ້າ ນີ້ຂອງບ້ານຖຽງນັ້ນນະ. ດິນເຈົ້າແມ່ນອ້ອມຮົ້ວໄວ້ນີ້ບໍ່? ໂດຍ ໂດຍ. ໂຕອ້ອມຮົ້ວໄວ້ນີ້. ໂດຍ. ບໍ່ໄດ້ມີເປັນໄຮ່ນາບໍ່ເອື້ອຍ? ໄຮ່ນາກັນເດ້ ທີ່ຖຽງນີ້ເດ້ ກໍເປັນຖຽງຂອງນ້ອງນີ້. ແຕ່ເຂົາຍັງບໍ່ໄດ້ແບ່ງ ເວົ້າງ່າຍໆ ຍັງບໍ່ໄດ້ແບ່ງນະ. ແຕ່ກໍຢູ່ກໍໄດ້ ກໍຢູ່ໄປ. ໂອ້ ໂອເຄ ແລ້ວເຮັດຢູ່ບໍ່ນາປີນີ້? ບໍ່ມີລົດ ບໍ່ມີຫຍັງ ບໍ່ມີໃຜພາເຮັດ. ເຂົ້າຈະເອົາໃສກິນບາດນີ້ ແຕ່ເກົ່າ ປີແຕ່ເກົ່າ? ກໍຮັບຈ້າງລະບາຍກິນ ນຳເອື້ອຍນຳນ້ອງ ຊ່ວຍປ້າຊ່ວຍລຸງເຂົາກໍໃຫ້. ຄືພີ່ນ້ອງນີ້ ນຳໝູ່ໃກ້ນີ້ກໍແມ່ນພີ່ນ້ອງນີ້ກະ. ໂດຍ. ເພິ່ນດຳນາ ເຮົາກໍໄປຊ່ອຍເພິ່ນ. ໂດຍ. ແລ້ວກໍເພິ່ນກໍແບ່ງໃຫ້. ໂດຍ. ເທົ່ານັ້ນສອບ ເທົ່ານີ້ສອບ ແລ້ວກໍ ເພິ່ນໃຫ້ 4-5 ໂລກໍກິນ. ມັນກະ ຄວາມໝາຍວ່າເຈົ້າກະຜູ້ດຽວເນາະ. ໂດຍ. ມັນກະຊິບໍ່ເປືອງແນວຢູ່ແນວກິນປານໃດນະ. ໂດຍ. ເຮົາເບິ່ງນີ້ ຫາໜໍ່ໄມ້ນີ້ໄປຂາຍ. ໂດຍ. ຊິໄປຂາຍຢູ່ໃສນີ້? ຕະຫຼາດດົງເຫັນ. ຍ່າງໄປ? ໂດຍ. ປາດໂທ້ ຊິໄປມື້ນີ້ບໍ່ ກະວ່າ? ບໍ່ ຕອນເຊົ້າ. ມື້ອື່ນຕອນເຊົ້າພຸ້ນ. ໂດຍ ໂດຍ. ຕອນນີ້ຄ່ຳແລ້ວຂາຍບໍ່ໄດ້. ໂອ້ ມັນດົນປານໃດເພື່ອເຈົ້າຊິຮອດຕະຫຼາດດົງຫີນນີ້? ກໍດົນເຕີບຢູ່ຍ່າງກະ ຊົ່ວໂມງປາຍພຸ້ນແຫຼະ ເຮົາເບິ່ງໄປ. ໂດຍ. ຢ່າງໄດ້ບໍ່ລີນີ້ ເພື່ອຮອດ ໄກເຕີບໃດພີ່ນ້ອງເອີຍ. ກໍທຳໃຈສູ້ໆ ລ້ຽງຊີວິດຕົວເອງ. ເຄີຍມີຄອບຄົວ ເຄີຍມີຜົວ ຂໍໂທດເດີ ເຄີຍມີຜົວຈັກຄົນ? ກໍມີຄົນທີ່ແລກກໍພາຂອງບ້ານພໍ່ກັບປ້າ. ຢູ່ຝັ່ງໄທ? ໂດຍ ກັບປ້າ. ບ້ານພໍ່ ເອົ້າ ສະແດງວ່າພໍ່ເຈົ້າເປັນຄົນໄທ? ໂດຍ ຄົນອີສານມຸກດາຫານ. ອ້າວ ເວົ້າໄປແລ້ວບັດນີ້. ເອົ້າ ສະແດງວ່າເຈົ້າເປັນລູກເຄິ່ງເຫາເຈົ້າ? ລູກເຄິ່ງ. ເອົ້າ ພໍ່ເຈົ້າ ຄົນມຸກດາຫານ. ຄົນມຸກດາຫານແມ່ນບໍ່? ໂດຍ. ແລ້ວມາໄດ້ເມຍຢູ່ບ້ານເຮົາພີ້? ໂດຍ ໂດຍ. ແລ້ວເພິ່ນກໍເລືອກທີ່ຈະຢູ່ພີ້ເລີຍ? ໂດຍ. ແຕ່ກີ້ເຈົ້າເຄີຍໄດ້ຜົວຢູ່ ເປັນຄົນມຸກດາຫານ? ໂດຍ. ແລະປະກັນ? ເລີກກັນ. ກໍບໍ່ໄດ້ລູກນຳກັນຄືກັນນັ້ນກະ? ກໍບໍ່ໄດ້. ແລ້ວກໍມາໄດ້ຜົວຄົນລາວອີກບັດນີ້? ໂດຍ. ປະກັນອີກ? ໂດຍ. ເອີຍ. ກໍເລີຍຕັດສິນໃຈບໍ່ເອົາແລ້ວ ຢູ່ເປັນອິດສະຫຼະ. ກໍດີແລ້ວ ດີຢູ່ ດີຢູ່. ໂດຍ ອິດສະຫຼະ. ແຕ່ວ່າມັນກໍຊິລຳບາກຕອນເຮົາ ແມ່ນ ເຈັບເປັນ ແກ່ເຖົ້າມາເນາະ. ໂດຍ. ແຕ່ກໍພີ່ນ້ອງຫັ້ນລະເບິ່ງເອົາ ແຕ່ວ່າມັນກໍຢູ່ສັນໂດດດີ ພີ່ນ້ອງ ສັນໂດດ. ໂດຍ. ພະເພິ່ນຍັງຢູ່ໄດ້ເດ້ ພະສົງອົງເຈົ້າເພິ່ນກໍເບິ່ງ ມີຢູ່ດອກຄົນເບິ່ງແຍງ ພີ່ນ້ອງເອີຍ. ຢູ່ຄົນດຽວກໍຄືຊິບໍ່ມີໂລກມີໄພດອກ ເຮົາເບິ່ງເຈົ້າກໍເນາະ. ຮະ? ເປັນໂລກເປັນໄພຢູ່ບໍ່? ເປັນເຈັບໄຂ້ໄດ້ພະຍາດຢູ່ບໍ່? ເຈັບຫົວເຂົ່ານີ້ ໄປກໍເງິງໆ ແລ້ວກໍເຈັບອັນນີ້. ເອົາ ຍ່າງຫຼາຍເນາະ. ໂດຍ ເປັນແບບ ມັນຢາກແຜ່ວ ຢາກລ່ອຍແບບນີ້ນະ. ຍ່າງໄປ ແຕ່ວ່າຄືເຈົ້າມັນຄົນຈ່ອຍຫັ້ນນະ. ໂດຍ. ຈ່ອຍແບບນີ້ແຕ່ໃດຢູ່ແລ້ວບໍ່? ໂດຍ ຈ່ອຍມາແຕ່ເກີດ ນ້ອຍມາແຕ່ເກີດ. ຄົນຈ່ອຍແລ້ວມັນກໍຄືຊິບໍ່ມີໂລກປານໃດຫັ້ນນະ ເວົ້າງ່າຍໆຊະ ບໍ່ເຈັບ. ມັນປວດແຕ່ຫົວເຂົ່ານີ້ ເວລາເຮົາໄປ. ເຈົ້າໄປຫາໜໍ່ໄມ້ຢູ່ໃສ? ພຸ້ນແຫຼະ ຫ້ວຍນີ້ແຫຼະ ນີ້ເລາະລົງນີ້ ລາງເທື່ອກໍພຸ້ນ ໄປທາງ ລາງເທື່ອກໍພຸ້ນຫ້ວຍ. ຊຸມື້ບໍ່ໄປນະເອື້ອຍ ຫຼືວ່າເປັນບາງມື້? ບາງມື້ກໍໄດ້ເຂົ້າມາກິນກໍບໍ່ໄປ ພັກຜ່ອນ ບາງມື້ກໍບໍ່ໄດ້ກໍໄປ. ມື້ໃດເມື່ອຍແລ້ວກໍຢ່າ ມື້ໃດ ໂດຍ ດຸກໍໄປ. ໂດຍ. ຕາມກຳລັງເຮົານະເນາະ. ໂດຍ. ໄດ້ເທື່ອຈັກພັນໄປຂາຍແຕ່ເກົ່າ? ກໍໜໍ່ໄມ້ຊ່ຳນີ້ກໍໄດ້ດອກສາມຖົງ ກໍ 50 ພັນ. ຖົງລະ 20 ພັນ. ໂດຍ. ເຂົາເຈົ້າຕໍ່ກໍຫຼຸດເອົາ 50 ພັນກໍຂາຍ 50 ພັນ. ເລາະຂາຍໄປຕາມບ້ານເຂົາເຈົ້າບໍ່ ຫຼືໄປຂາຍຕະຫຼາດເລີຍ? ບໍ່ ນັ່ງຂາຍໃນຕະຫຼາດ ຕະຫຼາດດົງຫີນຫັ້ນ. ພີ່ນ້ອງເອີຍເນາະ ເຈົ້າ ບັດນີ້ແຫຼະ ເຈົ້າໃຊ້ໄຟໃສນີ້? ໄຟ ໃຊ້ໝໍ້ໄຟເດ້ ໝໍ້ແບັດເດ້ ໃຊ້ລູກມັນນີ້ ລູກຖ່ານ ກໍສອງຄືນບໍ່ໄດ້ໃຊ້ ກໍນອນແບບນີ້ແຫຼະ ນອນສະພາບບໍ່ໄດ້ໃຊ້ໄຟ ໃຊ້ຟືນນີ້ແຫຼະ. ບໍ່ໄດ້ມີໂຊລາສອກ ໂຊລາເຊວຫຍັງ ບໍ່ໄດ້ມີຫຍັງທັງນັ້ນເລີຍ ອັນນີ້ເນາະ. ບໍ່ມີ. ແລະ ໂອ້ ກໍລຳບາກແຫຼະນີ້ພີ່ນ້ອງ ມືດຕື້ໆເລີຍ ໂທລະສັບກໍບໍ່ໄດ້ມີແຫຼະ. ໂດຍ. ບໍ່ໄດ້ມີໂທລະສັບກໍມີຢູ່ບໍ່? ບໍ່ມີ. ບໍ່ມີຫຍັງຈັກຢ່າງເລີຍ. ແຕ່ວ່າຍາມນີ້ກໍຊິພໍຢູ່ ເຮົາເບິ່ງຊົງ. ໂດຍ. ແຕ່ຖ້າຝົນຕົກນີ້ ເຈົ້າຊິບໍ່ໄຫວ ເຮົາເບິ່ງແລ້ວ. ກໍບໍ່ມີ ຝົນຕົກກໍປຽກ. ສາດລົມມາແຮງກໍປຽກ. ອັນນີ້ໃຜເຮັດໃຫ້ເຈົ້າອັນນີ້? ກໍຢູ່ກັບຜົວແຕ່ກີ້ເດ້ ເພິ່ນເຮັດໄວ້ໃຫ້. ເອີ ແຕ່ກີ້ຜົວມາຢູ່ນຳ. ໂດຍ. ເພິ່ນເລີກລາກັນກໍໄປ. ນີ້ກໍຮັກເພິ່ນ ແຕ່ເພິ່ນໄປກໍຕັ້ງປີແລ້ວເນາະ. ເຊເບິດແຫຼະເນາະ. ໂດຍ. ອຽງໆລົງເບິດແຫຼະ. ແມ່ນແຕ່ມັນຊິລົ້ມຕິ. ຝົນມາແຮງກໍລົ້ມຕິ. ຍັງຢູ່ບໍ່ເຂົ້ານ້ຳກໍໄດ້ ຕອນນີ້ກໍໄດ້? ບໍ່ຍັງຈັກໂລເລີຍບໍ່ ຫຼືຍັງໜ້ອຍ? ໝົດແລ້ວ. ເອົາແລ້ວ ເອົາ ມັນໃນຕິບໃນຫຍັງກໍບໍ່ມີກິນບໍ່ ບາດແລງນີ້? ເອົາ ຊື້ໝີ່ ກິນໝີ່ເອົາ. ຕາຍຄັກ ເງິນເຈົ້າເດ? ບໍ່ມີແລ້ວ. ເງິນກໍບໍ່ມີ. ໂດຍ. ໂອ້ຍ ມືດມົນເລີຍບາດນີ້. ເອົາ ຄັນບັດໜໍ່ໄມ້ຜູ້ອື່ນຜູ້ເຈົ້າຊິໄປຂາຍ. ໂດຍ. ບັດລະມື້ແລງຊິກິນຫຍັງຊະ ມື້ແລງບາດນີ້? ຊື້ໝີ່ຮ້ານຄ້າໄດ້ ໄປເຊັນມັນນີ້ຮ້ານຄ້າເດ້. ເຊັນໄດ້? ເຊັນໄດ້ນຳເພິ່ນ. ຈັກໂຮຫັ້ນມາກິນແຕ່ເກົ່າ? ກໍບໍ່ ສອງຫໍ່ ໄຂ່ກໍ ກິນແລ້ວກໍແລ້ວໄປ. ໂດຍ. ຂາຍໜໍ່ໄມ້ໄດ້ແລ້ວກໍໄປຄືນເພິ່ນບາດນີ້. ໂດຍ. ລຳບາກບໍ່ເອື້ອຍ ຢູ່ແບບນີ້? ລຳບາກ ກໍລຳບາກ ລຳບາກກາຍ ແຕ່ສະບາຍໃຈຢູ່ບໍ່? ໂດຍ ສະບາຍໃຈຢູ່. ມັນບໍ່ໄດ້ຫຍຸ້ງກ່ຽວກັບໃຜເນາະ. ໂດຍ ມັນລຳບາກກາຍ ແຕ່ວ່າສະບາຍໃຈກະຢ່າມັນແຫຼະ. ໂດຍ ຄັບທີ່ຢູ່ໄດ້ ຄັບໃຈຢູ່ຍາກ ເພິ່ນວ່າ. ໂດຍ ແລ້ວວັນນີ້ແຫຼະ ກໍສູ້ຊີວິດໄປວັນໆ ຜູ້ດຽວເນາະ. ໂດຍ ບັດນີ້ແຫຼະ ຖ້າເມືອຢູ່ເຮືອນພັດ ມັນໄປອຸກໃຈ ຄືເຈົ້າເວົ້າຫັ້ນແຫຼະ. ທາງພໍ່ກໍບໍ່ຕາມເພງເພິ່ນ ແລ້ວເຮົາກໍ ເພິ່ນກໍເຖົ້າ ລູກຫຼານກໍຢູ່ບໍ່ສະບາຍໃຈ ແຕ່ເຈົ້າກໍບໍ່ໄດ້ປະບໍ່ໄດ້ຖິ້ມ. ບໍ່ໄດ້ປະບໍ່ໄດ້ຖິ້ມເພິ່ນ. ກະຈາກນີ້ເຂົ້າບ້ານກໍປະມານຫຼັກປາຍບໍ່ພີ່ນ້ອງເອີຍ. ລາວຢູ່ສຸດໆ ລົງໄປນີ້ແມ່ນຫ້ວຍບໍ່? ໂດຍ ຫ້ວຍແລ້ວນະ ມີກົກໄມ້ກົກຕອກ. ວັນນີ້ມັນເຈົ້າປູກອັນນີ້? ໂດຍ ຫາກໍປູກປີນີ້ບໍ່? ປູກ 2 ປີນີ້ແຫຼະ. ໄດ້ຂາຍຢູ່ບໍ່? ຝັ່ງພຸ້ນກໍມີ. ປູກມັນບໍ່ມີຜົນ ແລ້ວກໍເລີຍຢຸດກ່ອນ. ຟາກພຸ້ນກໍມີບໍ່? ຝັ່ງນັ້ນບໍ່ມີ ມີແຕ່ນີ້ແຫຼະ ນອກນີ້ ດິນນອກນີ້. ປີກາຍນີ້ໄດ້ຂາຍຢູ່ບໍ່? ໄດ້ຂາຍຢູ່. ໄດ້ຈັກແສນຈັກລ້ານ? ກໍໄດ້ລ້ານໜຶ່ງ. ໄດ້ປະມານລ້ານໜຶ່ງ. ໂດຍ ຊື້ເຂົ້າຊື້ນ້ຳກິນ. ໄດ້ປະມານພັນກວ່າບາດພີ່ນ້ອງເອີຍ. ໂດຍ ກໍປີນີ້ກໍຍັງບໍ່ໄດ້ປູກແລ້ວ ຝົນມັນບໍ່ຕົກ. ປູກມັນກໍຕາຍເດ້ ປູກແລ້ວກໍຕາຍ. ໂດຍ ລຳມັນປານຍັງບໍ່ມີ. ປາດໂທ້ ຈັກຊິວ່າແນວໃດເນາະ. ໄຟກໍ ໄຟກໍບໍ່ມີເດ້. ນ້ຳສ້າງກໍຂຸດເອງເດ້ນະ ຂຸດຫຼັກໆຢູ່. ຈັກໜ້ອຍຈັ່ງພາເຮົາໄປເບິ່ງ ຊິຂໍໄປເບິ່ງນີ້. ໂດຍ ເຈົ້າກິນນ້ຳຢູ່ຫັ້ນບໍ່? ບໍ່ ກິນຢູ່ພຸ້ນ ຍ່າງໄປອີກເດ້ ພາກຮົ້ວເຂົ້າໄປພຸ້ນ ຕາມຫົນທາງໃຫຍ່ຫັ້ນເດ້ ໝ່ອງອ້າຍໄປຫັ້ນນະ. ຂີ່ນຳທາງແດງໄປພຸ້ນແຫຼະ ເຫັນແຫຼະນ້ຳສ້າງໃນກົກໄມ້ນະ. ໄປຫາບເອົາ ໄປຕັກເອົາ. ໄປຫາບເອົາ. ນ້ຳອາບເຈົ້າໄດ້ບັດນີ້? ອາບກ່ອນນີ້ເດ້. ອາບຢູ່ໃນບໍ່ນີ້? ໂດຍ ຂຸ່ນໆນະ. ໂດຍ ໂອ້ ມັນຍັງບໍ່ໃສ ຫາກໍຂຸດ. ຂຸດເອງ? ໂດຍ. ໄຟບໍ່ມີ ໂທລະສັບອີ່ຫຍັງຈັກຢ່າງ ບໍ່ມີຫຍັງຈັກຢ່າງເລີຍນະ ພີ່ນ້ອງເອີຍ. ມັນທຸກ. ໂອ້ຍເນາະ ສາລະພັດແຫຼະ. ລຳພັງຜູ້ດຽວເນາະ ຫາຫຍັງ ເກືອ ປາແດກ ແປ້ງນົວ. ໂດຍ ແນວຢາກແນວກິນ ຈັກຊິວ່າແມ່ນຫຍັງແມ່ນຢາ ແຕ່ກໍບໍ່ໄດ້ມີຫຍັງມາກໍ່ກວນ ທີ່ຢູ່ນີ້ກໍຢູ່ສະບາຍ. ກໍບໍ່ມີຫຍັງເດ້ລະ ທຳມະດາເນາະ. ໂດຍ ໂດຍ ກໍນອນທຳມະດາ. ເພາະວ່າຖຽງນີ້ເພິ່ນກໍຢູ່ບໍ່? ໂດຍ ເພິ່ນກໍນອນປະຈຳ. ໂດຍ ພຸ້ນມີບໍ່ຄົນນອນທາງນັ້ນກະ? ມີເບິດແຫຼະ ພຸ້ນນະ ບ້ານເປັນບ້ານ ຜູ້ເປັນເຮືອນເຂົາ. ໃຄຢູ່ ຄົນໄທເມືອງເຂົາມາຢູ່. ມີຄົນຢູ່ລ້ອມຮອບຢູ່. ໂດຍ ກໍຢູ່ຫ່າງໆ ຫ່າງໆກັນນະ. ໂດຍ ກໍບໍ່ເປັນຕາຢ້ານແນວ ຕອນເຊົ້າ ຕອນມາແລ້ວກໍໄຟກໍຮຸ່ງ ໄຟກໍຮຸ່ງມາ. ນີ້ກໍນອນ ລູກກໍນອນ. ລາວເປັນລູກເຄິ່ງ ເຮີ້ຍ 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 ໄທລາວ ພີ່ນ້ອງ ມຸກດາຫານ ກໍຊິຄືກັນກັບພໍ່ເຖົ້າບາລີຫັ້ນແຫຼະ. ພໍ່ເຖົ້າບາລີກໍເປັນຄົນຍະໂສ ຄົນໄທຄືກັນນັ້ນກະ ແຕ່ວ່າເພິ່ນເສຍແລ້ວຕອນນີ້. ເພາະວ່າແຕ່ກ່ອນ ຄົນຄາວແຕ່ກ່ອນແຫຼະ ສອງຝັ່ງໂຂງເຮົາ ງົວບໍ່? ງົວເຂົາ ເພິ່ນຢາກເຂົ້າສວນ. ໂດຍ ເພິ່ນເລາະຢູ່ເຂົາກິນມັນ ມັນປົ່ງແລ້ວ ທີແລກງົວກິນແລ້ວ ໄຖປູກໃໝ່. ກໍຕາມເອື້ອຍລາວເວົ້ານີ້ ກໍຄືຊິມີອາຍຸເຕີບແລ້ວ ພໍ່ລາວນີ້ກະ ໜ້າຈະລຸ້ນລາວຄາວດຽວກັບພໍ່ເຖົ້າບາລີພຸ້ນບໍ່ຈັກ. ເຖົ້າແລ້ວ ເຖົ້າແຮງແມ່ນບໍ່? ໂດຍ ເພາະວ່າຄົນຄາວແຕ່ກ່ອນນະ ເພິ່ນເຄີຍເລົ່າໃຫ້ຟັງວ່າ ຄົນຝັ່ງພຸ້ນນະ ຂ້າມມາຫຼິ້ນຜູ້ສາວຫຼາຍ. ໂດຍ ຂ້າມມາຫຼິ້ນຜູ້ສາວຢູ່ພີ້ຫຼາຍ ແລ້ວກໍໄດ້ເມຍຢູ່ພີ້ຫຼາຍນະ. ໂດຍ ຢູ່ບ້ານກະຈາຍກັນ ຢູ່ບ້ານນັ້ນບ້ານນີ້ແດ່ ພີ່ນ້ອງເອີຍ. ແລ້ວກະຜູ້ເສຍຊີວິດໄປນຳແດ່ ອີ່ຫຍັງແດ່ຕ່າງໆ ກໍຫຼາຍຢູ່. ເພາະວ່າແຕ່ກ່ອນກະຮູ້ສຶກວ່າເພິ່ນວ່າຂ້າມມາງ່າຍນະ ມາກັນສະບາຍໆ ຂີ່ເຮືອຂ້າມມາເລີຍ. ພີ່ນ້ອງເອີຍ ຈັກຢູ່ບໍ່ ຢູ່ອຳເພີຫຍັງພໍ່ເຈົ້າ? ພໍ່ນະ ອຳເພີຄຳຊະອີ. ຄຳຊະອີ. ເຈົ້າກໍເຄີຍໄປ? ເຄີຍໄປ. ເຄີຍໄປຢູ່. ພີ່ນ້ອງມີບໍ່ຢູ່ພຸ້ນ? ເພິ່ນກໍບໍ່ມີ ມີອ້າຍຜູ້ດຽວ ກໍເສຍຊີວິດແລ້ວ. ເພິ່ນກໍມາຢູ່ພີ້ນຳເມຍຕັ້ງແຕ່ພຸ້ນແຫຼະ ກໍບໍ່ໄດ້ເມືອເລີຍ. ເຈົ້າຈື່ຢູ່ບໍ່ບ້ານເພິ່ນ? ສົມມຸດວ່າໃຫ້ໄປ. ຈື່. ຈື່ຢູ່. ແຕ່ວ່າເຮົາບໍ່ຮູ້ວ່າລູກຫຼານເຫຼນເພິ່ນຊິຈື່ເຮົາບໍ່ ຊິຈັກເຮົາບໍ່ອີກເນາະ. ຈື່. ເພິ່ນອາດຊິຈື່ຢູ່ຕິ. ໂດຍ. ນີ້ນະ ເຮົາໄປໂນນຕູມນີ້ກໍຮອດແລ້ວ ຂຶ້ນຈາກມົກມາກໍຮອດໂນນຕູມເດ້. ອຳເພີຄຳຊະອີ ບ້ານໂນນຕູມຊະບໍ່? ແມ່ນ. ແຖວບ້ານໜອງໄຜ່ນີ້ຮູ້ຈັກບໍ່? ບໍ່ຈັກ ແຕ່ເຮົາກໍໄປຕະຫຼອດຢູ່ດອກ ມຸກດາຫານ ເຮົາຂ້າມໄປເລື້ອຍ ເຮົາເອົາລົດເຮົາຂ້າມໄປ. ແລ້ວຍະໂສບັດໄປທາງນີ້ເນາະ. ແຕ່ວ່າຍະໂສເຮົາບໍ່ເຄີຍໄປ ຍະໂສໄປອີກ ໄປທາງໜຶ່ງອີກນະ. ຍະໂສມັນແຍກໄປທາງເລິງນົກທາ ແມ່ນບໍ່? ແມ່ນໆໆ ໆ ໄປທາງເລິງນົກທາ ບັດບ້ານພໍ່ພັດໄປທາງຕົງມາມຸກດາຫານ ຂຶ້ນພຸ້ນ ໄປທາງຄຳສີ. ແຖວໜອງໄຜ່ນີ້. ແລ້ວພີ່ນ້ອງເພິ່ນເບິ່ງນີ້ ເພິ່ນອາດຊິຈັກຢູ່ ເພາະວ່າພີ່ນ້ອງຝັ່ງໄທກໍຫຼາຍ ເພິ່ນເປັນ FC ພີ່ນ້ອງເອີຍ ຢູ່ຝັ່ງມຸກເຮົານີ້ກໍໜ້າຊິຈັກຢູ່ດອກ. ແຕ່ເຮົາກໍໄປປະຈຳຢູ່ ແຕ່ວ່າໄປແຄ່ນີ້ ແຖວອຳເພີເມືອງນີ້ນະ ແຖວຕະຫຼາດ ແຖວຕະຫຼາດອິນໂດຈີນແຖວນີ້ ໂດຍ ເລາະໄປເລື້ອຍຢູ່ ແຕ່ວ່າຄຳສະອີກໍບໍ່ຄ່ອຍໄດ້ໄປ. ໂດຍ ແຕ່ຍະໂສກໍບໍ່ເຄີຍໄປ. ໂດຍ ບັດນີ້ເອື້ອຍກໍຊິເຮັດຈັ່ງໃດບັດນີ້ ກັບການໃຊ້ຊີວິດ ກໍຊິຢູ່ແບບນີ້ໄປເລື້ອຍໆ. ໂດຍ ຄັນມີຜູ້ໃຫຍ່ໃຈດີຊ່ອຍກໍຢາກໄດ້ບ້ານ ຢາກໄດ້ເຮືອນ ຢາກໄດ້ເຮືອນຢູ່ ໝ່ອງອື່ນກໍບໍ່ຢາກໄດ້ ໄດ້ແຕ່ທີ່ຢູ່ກັບນ້ຳໄຟແຫຼະ. ໃຫ້ມັນດີກວ່ານີ້ແດ່ເນາະ. ໂດຍ ເວົ້າງ່າຍໆຊະເນາະ. ໂດຍ ຢູ່ນີ້ບໍ່ ເຮັດຢູ່ນີ້ເລີຍ. ໂດຍ ເຮັດກໍຢູ່ ເຮັດຢູ່ເທິງກໍບໍ່ມີຂີ້ດິນ ກໍບໍ່ມີເງິນຊື້ ກໍບໍ່ມີເງິນຊື້ເພິ່ນອີກ. ຄັນວ່າມີຜູ້ຊ່ອຍຊະ. ໂດຍ ເຈົ້າຢາກໄດ້ໃຫ້ ຄັນຊິວ່າເຮືອນກໍວ່າເຮືອນ ຄັນຊິວ່າຖຽງກໍວ່າຖຽງ ໃຫ້ ຂໍໃຫ້ມັນດີກວ່ານີ້ແດ່. ໂດຍ ຈັກໜ່ອຍເນາະ. ໂດຍ ພໍໄດ້ລາວຢູ່ຜູ້ດຽວລາວນະພີ່ນ້ອງ ເພາະຝົນບໍ່ຮົ່ວ. ອັນນີ້ມັນສະພາບມັນກໍຄືເຫັນນີ້ແຫຼະ ເອົາ ບໍ່ຢາກເວົ້າຫຼາຍ ພີ່ນ້ອງ. ຕອນນັ້ນກໍເຊໄປແລ້ວ ເສົາເຊແລ້ວ. ຢາກໄດ້ນ້ຳ. ໂດຍ ຢາກໄດ້ນ້ຳບາດານ ຢາກໄດ້ໄຟ. ໂດຍ ຄັນວ່າໄຟຟ້າລະເປັນໄປໄດ້ບໍ່ເອີຍແຖວນີ້? ໄດ້ແຫຼະ ຕໍ່ຮອດບໍ່? ໄຟເພິ່ນບໍ່ໄດ້ຕໍ່ໄປຮອດພຸ້ນ ບ້ານຫຼັງນະພຸ້ນ. ນີ້ສາຍໄຟເພິ່ນແຫຼະນີ້. ເຮົາຂໍຕໍ່ນຳເພິ່ນໄດ້ແມ່ນບໍ່? ໂດຍ ສົມມຸດວ່າ ກໍເວົ້າກັນຍາວອີກເດ້ນີ້ເນາະ. ໂດຍ ບໍ່ໄດ້ໄຟກໍໄດ້ ແສງອາທິດກໍໄດ້ນະ. ໄຟໂຊລາເຊວກໍໄດ້ນະ. ໂດຍ ຄວາມໝາຍວ່າ ຂໍໃຫ້ຜູ້ໃຫຍ່ໃຈດີຊ່ອຍ. ໄຟແສງອາທິດນີ້ກໍ ໃຊ່ ມັນກໍຢູ່ໄດ້ແລ້ວ. ພັນກວ່າບາດໜຶ່ງດອກ. ແລ້ວກໍນ້ຳແບບໂຍມເອົາເນາະ ໂຍມເອົາ. ໂດຍ ໂຍມເອົານ້ຳກໍປະມານ 5-6,000 ບາດພີ່ນ້ອງ ໂຍມເອົາແບບໂຍມ ເອົາ ກໍພໍໄດ້ຢູ່ໄດ້ກິນກໍເອົາແຫຼະນ້ຳກໍ. ແຕ່ມັນກໍເຈາະງ່າຍຢູ່ຕິນ້ຳແຖວນີ້ເນາະ. ນີ້ແຖວນີ້ກໍໄດ້ໝົດລະນ້ຳ. ເພາະວ່າເຮົາເບິ່ງມັນກໍຄືຊິບໍ່ໄດ້ເລິກປານໃດ. ໂດຍ ບໍ່ໄດ້ໂນນປານໃດ ປະມານ 30 ເມັດ. ນີ້ມັນກໍເປັນໄຮ່ນາເດ້ພີ່ນ້ອງ ໄດ້ຢູ່ດອກ ໄດ້ຢູ່ດອກ. ໂດຍ ຫຼັກ 10 ປາຍເມັດນີ້ກໍໜ້າຈະຮອດແລ້ວນ້ຳນີ້. ໂດຍ ບໍ່ຮອດປານພຸ້ນກໍຮອດມັ້ງ ປະມານ 20-30 ນີ້ຮອດມັ້ງ. ເພາະວ່າມັນນ້ຳເດ້ ມັນມີ ຂະໜາດຂຸດໄດ້ນັ້ນຍັງອອກບັກຫຼາຍ. ມາດຕະຖານມັນກໍປະມານນັ້ນແຫຼະ. ໂດຍ ອັນນ້ຳນະ ຫຼັກ 30 ເມັດນີ້ກໍຢູ່ໂຕລະພີ່ນ້ອງ. ຖ້າສ້າງກໍສ້າງເທິງທາງນີ້ ເພາະວ່າປຸກທາງນີ້ເນາະ ນີ້ມັນກໍຄ່ອຍ ມັນຄ່ອຍໂພດຕອນນີ້ເນາະ. ໂດຍ ເປັນປ່າປຸກຢ່າງນີ້. ກໍບໍ່ໄດ້ຢາກໄດ້ຫຍັງຫຼາຍດອກ ກໍຢາກໄດ້ທີ່ຢູ່ນີ້. ບ້ານ ໃຫ້ມັນດີເນາະ ໃຫ້ມັນດີກວ່ານີ້ແດ່. ໂດຍ ທີ່ເຂົາເປັນຖຽງນາກໍໃຫ້ມັນເປັນດີກວ່ານີ້. ເປັນຖຽງນາກໍໄດ້ນະເນາະ ແຄ່ວ່າມັນແບບ ໂດຍ ໃຫ້ມັນເປັນສູງກວ່ານີ້ໜ້ອຍໜຶ່ງ. ໂດຍ ພີ່ນ້ອງ ມຸງຫຼັງຄາໃຫ້ລາວ ແລ້ວກໍ ໂດຍ ແອ້ມໃຫ້ມັນດີກວ່ານີ້ແດ່. ເພາະເວລາເຮົາໄປຫັ້ນໄປນີ້ກໍພໍໄດ້ລັອກໄວ້ເນາະ. ແມ່ນໆໆ ໂດຍ ຄວາມເຈົ້າຢູ່ ອັນນີ້ກໍດູອັນນີ້. ອັນນີ້ກໍຄືປຶງຂີ້ເລີຍລະຕິ ນີ້ກໍຕິ. ໂດຍ ເອົາ ນີ້ເດ້ ອັດນີ້ ເຈົ້າເອົາໃບຕອງ ຝາມັນບໍ່ໂຕນີ້? ອ່ະ ປິດເບິ່ງ. ອ້າຍລາວປິດ ປິດໂລດ ປຶບ. ນີ້ເດ້. ໂອ້ ອັນນີ້ປະຕູມັນເນາະ ເນາະ. ໂດຍ ໂອ້ ພີ່ນ້ອງເອີຍ ໂອ້ ປະຕູຣີໂມດ ເປີດ ເປີດບາດນີ້. ໂອ້ ຢູ່ໃນນີ້. ໂດຍ ແລະ ອັນນັ້ນກໍເສື້ອຜ້າ ເສື້ອຜ້າເກົ່າເຈົ້າອັນນະ. ໂດຍ ເຈົ້າບັງແດດບໍ່ນະ ຫຼືແນວໃດ? ບັງຝົນ ເວລາ ບັງຝົນແດ່ ບັງຝົນສາດ. ອັນນີ້ເຈົ້າກໍຖົມໄວ້ ອັນນີ້ກໍໄດ້. ໂດຍ ຝົນມັນສາດກໍຖົມໄວ້. ພີ້ ທາງພີ້ກະ ພີ່ນ້ອງເອີຍ. ຂໍອະນຸຍາດລຸກພາເຮົາໄປເບິ່ງໝ່ອງ ໂດຍ ໂດຍ ນ້ຳໃຊ້ນ້ຳຈ່າຍເຈົ້ານີ້ ໄປທາງໃດ? ໄປພີ້ບໍ່? ນີ້ໄປ. ອໍ ໂອ້ ຜູ້ຈ່ອຍດີລາວນີ້ກໍໄດ້ ພີ່ນ້ອງເອີຍ. ນ້ອຍມາແຕ່ເຮືອນແລ້ວ. ດີແລ້ວ ມັນຈະບໍ່ມີໂລກມີໄພ. ໂອ້ຍ ນີ້ເດ້ ຂຸດໃນນີ້ໄດ້. ໂອ້ ນ້ຳໃຊ້ເຈົ້າອັນນີ້. ໂດຍ ນ້ຳອາບ. ນ້ຳອາບ. ປາດໂທ້ ອາບໄດ້ ໄດ້ເປັນ ອາບ ຫ້ວຍຕັກເອົາຢູ່ນີ້ເລີຍ. ໂດຍ ຫາກະຂຸດ ມັນກະຂຸ່ນ ແຕ່ກີ້ມັນກະໃສ. ຫາກະຂຸດແລ້ວ. ໂດຍ ໂດຍ ຂຸດແລ້ວມື້ວານນີ້. ຫຍັບລົງໄປນີ້ລະແມ່ນໜອງ ໜອງເຂົາເຈົ້າ. ຄົນລະທີ່. ແລ້ວກໍຂ້າມເຂດນີ້ເນາະ. ໂດຍ. ອັນຟາກໄປຫັ້ນກໍ ນາເພິ່ນ ຂອງເຂົາເຈົ້າອີກນີ້. ໂດຍ. ແລະຊື່ໄປນີ້ນະ ເປັນ ໂດຍ. ແມ່ນດິນລາວ ແມ່ນຮົ້ວຂອງທາງພໍ່ວ່າຊັ້ນດອກ. ຢູ່ນີ້ກໍມີກໍໜໍ່ໄມ້ບົງ. ໄມ້ບົງບໍ່? ໂດຍ. ເກີດຢູ່ບໍ່ເອື້ອຍ? ສັບເອົານີ້ເດ້. ນີ້ເດ້. ໂອ້ ກຳລັງເປັນໜໍ່ອອກມາຢູ່ຫັ້ນກະຫັ້ນນະ. ໂດຍ. ຍາມຝົນນີ້ກໍຊິຫຼາຍຢູ່ນີ້ເດ້ພີ່ນ້ອງ. ໂດຍ. ຕະປູດຢູ່. ແລ້ວເຈົ້າ ໂອ້ ມາເບິ່ງທາງນີ້ແຮງເຊເນາະ ຖຽງເຈົ້າເນາະ. ໂດຍ ໂດຍ. ນີ້ ມັນຊິລົ້ມມື້ໃດລະບໍ່ຮູ້. ຂໍອະນຸຍາດ ອັນນີ້ໝ່ອງເຈົ້າເຮັດກິນອັນນີ້. ໂດຍ. ໝ່ອງໜຶ້ງເຂົ້າ. ໂດຍ. ນີ້ໝ່ອງໜຶ້ງເຂົ້າ. ໝ່ອງເຮັດຢູ່ເຮັດກິນ ແລ້ວຫາຟືນນີ້ແຫຼະເນາະ. ໂດຍ. ໃຊ້ຟືນ. ໂດຍ. ຕາມປ່າຕາມດອນ. ແລະອັນນີ້ຄຸບໍ່ອັນນີ້? ໂດຍ. ມີຈັກໃບຄຸເຈົ້າ? ນີ້ເດ້ ທີ່ຕັ້ງໃສ່ນ້ຳນີ້ນະ. ໂອ້ໂທ້ ລຸ້ນເບິດຄຸນນະພາບເລີຍ. ໂດຍ. ພີ່ນ້ອງເອີຍ ພິລຶກພິລື. ໃຊ້ຕົວໃດອີກ? ນີ້ ນີ້ ອັນນີ້ ໂອ້ຍ ເຈົ້າຕັດແປງເອົາ. ໂດຍ. ຄຸລາວ ນີ້ ອັນນີ້ກະນ້ຳອາບ ອັນນີ້ເອີຍ. ໂດຍ. ກໍບາບກໍບໍ່. ນ້ຳອາບ. ອັນນີ້ ຂາດ. ອັນນີ້ໜຶ້ງເຂົ້າ. ໂດຍ. ໜໍ່ໄມ້ບໍ່? ອັນນີ້ກໍແມ່ນຫຍັງອັນນີ້? ມັນ. ພີ້ກໍມີອີກ. ໜໍ່ໄມ້ລາວ. ໂອ້ຍ ໄປ ດຽວເຮົາຊິຊື້ນຳໜໍ່ໄມ້ເຈົ້າຫາ. ໂດຍ. ດຽວເຮົາເອົາໃສ່ຖົງໃຫ້ເຮົາມາ ດຽວເຮົາຊິຊື້ນຳ ບໍ່ຕ້ອງໄປຂາຍບ່ອນອື່ນ. ໂດຍ. ໂອ້ຍ ກໍບາບລາວ ເອົາລົງມາໂລດ ເຈົ້າຂຶ້ນໄປກໍໄດ້ ແລ້ວແຕ່. ໂອ້ຍ ຫົວບັນໄດເຮົາຢຽບບາດໜຶ່ງກໍຢ້ານຮຽບຮ້ອຍແລ້ວ ເຮົາເບິ່ງນີ້ ຫັກ. ໂພດໂພ ສຸດຕິ່ງກະດິ່ງແມວ. ໂດຍ. ບໍ່ມີຖົງບໍ່? ຖົງ ເອົາຖົງມັນກໍໄດ້ ບໍ່ມີຖົງ. ບໍ່ເປັນຫຍັງ ຄັນບໍ່ມີຖົງແລ້ວກະ ແຄ່ນີ້ເນາະ. ເຈົ້າມີ ໄດ້ບໍ່? ໄດ້ ຖົງໃໝ່ ຖົງໃສ່ເຂົ້າມາ. ລົດມັນເຂົ້າມາບໍ່ໄດ້ ຈອດ ພີ່ນ້ອງ. ໂດຍ. ລົດກໍໄດ້. ອ້າຍລາວຂີ່ລຸຍ ນ້ອງຂີ່ລຸຍ. ລົດຈັກລາວໄດ້ຢູ່ວ່າ. ລົດໃຫຍ່ບໍ່? ເຮົາລົດກະບະຢູ່ໃນພຸ້ນ. ພັນໄວ້ອີກກະທິດ. ໂອ້ຍ ໝາກນາວແຕກແລ້ວທາງນີ້. ຊານີ້ມັນເດ້ ຊາຂີ້ດິນ. ຊາອັນ ຊາກາບມັນນີ້ນະ. ນີ້ ແມ່ນແຫຼະ ໂຄກແຄກ ໂຄກແຄກ. ໂອ້ ໜໍ່ໄມ້ບົງ ແມ່ນໄມ້ບົງໄວ້ເລີຍບໍ່ນີ້? ໂດຍ ໂດຍ. ຫາມື້ນີ້ເນາະ. ໂດຍ. ຫາມື້ນີ້ເລີຍ. ໂອ້ຍ ອັນປະມານສາມຖົງນີ້ເຈົ້າຂາຍນີ້. ໂດຍ. ໂອເຄ ໄດ້ປະມານສາມຖົງເນາະ ປະມານ 50 ພັນ. ບໍ່ ຕົ້ມຄັກເດ້ພີ່ນ້ອງ. ໂດຍ ຫວານເດ້ ມັນໃຫຍ່ ມັນຂາວນະ. ໂອ້ ໝາກນາວແຕກ ໝາກນາວແຕກຄືພີ່ນ້ອງໜ້າຊິຮູ້ເນາະ ເຂົາຈັບກາບໜໍ່ໄມ້ ມັນຊິຊາໆເດ້. ໂອເຄ ໂອເຄ. ແລ້ວກະໝ່ອງຢູ່ໝ່ອງພັກໝ່ອງເຊົາລາວນີ້ກະນອນຢູ່ນີ້ເລີຍ ຜ້າຫົ່ມຜ້າແພຫຍັງຈະມີຄົບເບິດແລ້ວບໍ່ເອື້ອຍ? ມີແຫຼະຜ້າຫົ່ມ ຫົ່ມສອງຜືນ. ຄັນວ່າແນວຢາກໄດ້ອີ່ຫຼີກໍຄືຈະເວົ້ານຳເຮົາຫັ້ນແຫຼະເນາະ. ໂດຍ. ເປັນໄຟໂຊລາເຊວ. ໂດຍ. ເປັນນ້ຳໃຊ້. ໂດຍ. ເປັນທີ່ຢູ່ໃໝ່. ໂດຍ. ແລ້ວກໍເປັນເຂົ້າ. ໂດຍ. ເຂົ້າກິນນະ ເວົ້າງ່າຍໆ ລາວກໍໄດ້. ເອົາ ມີແຕ່ເຮົາກະຍັງບໍ່ທັນຮູ້ເລື່ອງລາວພໍປານໃດ. ໂດຍ. ແລ້ວກໍເຂົ້າມາ ບ່າວເພິ່ນຊວນມາ ຄືເຮົາເວົ້າຫັ້ນແຫຼະ. ໂດຍ. ຊວນມາເບິ່ງເອື້ອຍລາວແດ່ ໄດ້ຍິນໄດ້ຂ່າວວ່າລາວຢູ່ຜູ້ດຽວວ່າຊັ້ນ. ຄືວ່າມື້ກ່ອນບ່າວເພິ່ນມາແລ້ວບໍ່ເຫັນເຈົ້າ ເຈົ້າບໍ່ຢູ່ບໍ່? ໄປຫາໜໍ່ໄມ້. ໄປຫາໜໍ່ໄມ້ ໄປຫາໜໍ່ໄມ້ແລ້ວມາຂາຍຕິ? ໂດຍ ໂດຍ. ແລ້ວກະຄັນວ່າບໍ່ໄດ້ໄປຫາໜໍ່ໄມ້ກໍສ່ວນຫຼາຍກໍເຈົ້າກໍຢູ່ ໂດຍ ປະຈຳຢູ່ ບໍ່ໄດ້ໄປທາງໃດເນາະ. ຢູ່ບ້ານສອງມື້ ປວດຫົວເຂົ່າແລ້ວກໍບໍ່ໄດ້ໄປສອງມື້. ຍ່າງຫຼາຍເນາະ. ໂດຍ. ເລາະຫາພຸ້ນຫາພີ້ຢູ່. ໂດຍ ມີໄປໄກ. ເອົາ ຄ່າໜໍ່ໄມ້ 50 ແຕ່ວ່າເຮົາໃຫ້ເຈົ້າແສນໜຶ່ງເດີເອີຍເດີ. ໂດຍ. ເຈົ້າຢາກໄປຊື້ຫຍັງກໍສຸດແລ້ວແຕ່. ໂດຍ ໄປຊື້ເຂົ້າ. ໄປຊື້ເຂົ້າມາກິນກໍໄດ້. ໂດຍ. ແຕ່ເຮົາໄດ້ເຂົ້າມາມື້ໜ້າກໍ ເຮີ້ຍ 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 ງົວກັບພໍ່ງົວ ເຮີ້ຍ ໂດ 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 ຢາກເຂົ້າມາສວນ. ໂດຍ ມັນກິນໝົດແລ້ວລະ ມັນ ຂອບໃຈ ຂອບໃຈ. ໂອເຄ ບໍ່ເປັນຫຍັງ ໂດຍ ບໍ່ເປັນຫຍັງເດີ. ຕ່າງຊື້ໜໍ່ໄມ້ຊ່ອຍເຈົ້າ ເພາະວ່າ ໂດຍ ຈັ່ງບໍ່ໄດ້ຍ່າງໄປຂາຍເດ້. ໂດຍ. ດຽວຄັນມີໂອກາດມື້ໜ້າເຮົາຊິມາຢາມໃໝ່ເດີ. ໂດຍ ໂດຍ. ຄັນວ່າມາເບິ່ງແຫຼະ ຄັນວ່າລາວຢູ່ເຮືອນຫັ້ນນະ. ໂດຍ. ຄັນຊິໄດ້ມາດອກ ເບິ່ງຕົວຈິງນຳກັນນີ້ແຫຼະ. ໂດຍ ຢູ່ດີມີແຮງ ສູ້ໆເດີ. ໂດຍ ເອີຍເດີ. ຢູ່ຜູ້ດຽວ. ໂອເຄ ໄປປະກ່ອນ ບັດນີ້ກໍໄດ້. ໂດຍ ໂດຍ. ຊິພາໄປທາງອື່ນ ຍາມມັນຄ່ຳ. ນີ້ພີ່ນ້ອງເອີຍ ຫຍ້າ ເປັນໄຜ່ຫຍ້ານະ ແຕ່ຝົນຕົກມາມັນກໍຊິຊຶມເຂົ້າເບິດລະ. ມັນຊິຮົ່ວ ມັນຊິຢາດພົກແພັກພົກແພັກເບິດເລີຍນະ. ເບົາລີເບິ່ງຊົງ ກໍຢູ່ລຳບາກພໍສົມຄວນຢູ່. ໝ່ອງເສື້ອຜ້າໜ້າແພລາວກໍຕາກເອື້ອແຖບນີ້ແຫຼະ. ລາວເຮັດມັນພີ່ນ້ອງ ປູກມັນຢູ່ພຸ້ນແດ່ ຢູ່ພີ້ນີ້ ໝາກມ່ວງກຳລັງໃຫຍ່. ກະສະຫງົບສະຫງັດດີ ບໍ່ໄກຈາກບ້ານປານໃດ. ໂອ້ ຢູ່ບ້ານກໍໄດ້ ແຕ່ວ່າລາວຢູ່ເຢື້ອງໆພີ້ ຮິມດອນພີ້. ເປັນຂ້າມເຂດທີ່ພໍເຂົ້າໄປຍ່າງຊື້ເຄື່ອງໄດ້ນະ ສະດວກສະບາຍຢູ່ພີ່ນ້ອງ ແຕ່ກໍຕ້ອງໃຊ້ເວລາໜ້ອຍໜຶ່ງ. ເອົາ ຢູ່ດີມີແຮງເດີ ໄປປະກ່ອນເຈົ້າ ສູ້ໆ ໂດຍ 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 ຂອບໃຈຫຼາຍໆ. ເອີຍ ໄປພີ່ນ້ອງ ໄປເດີນທາງເຮົາກໍໄດ້ບັດນີ້ ມາຊ່ອຍທາງຍາເອື້ອຍລາວ ກໍໄດ້ອຸດໜູນໜໍ່ໄມ້ຊ່ອຍລາວວ່າຊັ້ນ ເພື່ອລາວຊິຫາໄດ້ເດ້. ນີ້ກໍບໍ່ໄດ້ແມ່ນງ່າຍ. ໄອ້ບ່າວແກ້ວ ໄປເດີນສາຍ ບ່າວແກ້ວຖ້າຢູ່ລຸ່ມພີ້ ພີ່ນ້ອງເອີຍ. ເປັນຈັ່ງໃດ? ສະບາຍດີເດີ. ກິນບໍ່ໜໍ່ໄມ້? ຮະ? ໜໍ່ໄມ້ບົງ ກໍແບ່ງກັນ ບັກຫຼາຍໆໜຶ່ງ. ອໍ ເຈົ້າເມືອເນາະ. ເປັນຈັ່ງໃດອັນນີ້ ເຂດລາວ ໃຜແນະນຳມາແບບໃດອັນນີ້? ອັນນີ້ບໍ ມີພີ່ອ້າຍເພິ່ນນັ້ນມາຂໍຄວາມຊ່ວຍເຫຼືອ. ພີ່ອ້າຍເພິ່ນ? ໂດຍ ພີ່ອ້າຍຢູ່ຄ້າຍນີ້ແຫຼະ ລາວມາຂໍຄວາມຊ່ວຍເຫຼືອນຳ ຕອນຂ້ອຍກະຍັງນອນຢູ່ ປະມານຢູ່ 6 ໂມງ 6 ໂມງເຊົ້ານີ້ແຫຼະ ລາວມາປຸກ ຢາກໃຫ້ມາເບິ່ງເຂດນີ້ ລາວວ່າ ເພາະວ່າມັນກະຄືບໍ່ມີຫຍັງກິນນະ ລາວວ່າ. ກໍສົມຄວນຢູ່ ອະນາຖາຢູ່ ລາວກໍໄດ້ ເຫັນລາວກໍເປັນຜູ້ຍິງຜູ້ດຽວ. ແມ່ນ ຜູ້ດຽວ. ແລ້ວກໍເປັນລູກເຄິ່ງອີກເດ້. ລູກເຄິ່ງ. ລູກເຄິ່ງໄທລາວເດ້ ພໍ່ລາວເປັນຄົນມຸກດາຫານ. ສະແດງວ່າຍັງຖາມບໍ່ຄັກປານໃດແທ້. ແຕ່ວ່າພໍ່ລາວບໍ່ໃຫ້ຢູ່ປົກ. ກະເພິ່ນກະ ໂດຍ ໂດຍ ຕາມພາສາຜູ້ເຖົ້າ ຕາມລາວເວົ້າ ແຕ່ລາວກໍບໍ່ໄດ້ປະບໍ່ໄດ້ຖິ້ມດອກ ລາວວ່າມີຫຍັງລາວກໍແບ່ງໃຫ້ພໍ່ແມ່ຄືເກົ່າ ໃຫ້ແມ່ໃຫ້ພໍ່ຄືເກົ່ານະ. ໂດຍ ໂດຍ. ແຕ່ວ່າແມ່ເສຍແລ້ວວ່າຊັ້ນ ລາວກໍເຮັດຢາກເຮັດກິນຢູ່ ພີ່ນ້ອງ ກໍຕຸກຕຸກ ແຕ່ກໍບາບຢູ່. ປານນັ້ນແຫຼະ ປາເຮົາກໍເດີນທາງ ແນວໃດກໍ ໂດຍ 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 ສະບາຍດີ. ສະບາຍ. ຝາກແດ່ພີ່ນ້ອງເອີຍ ຝາກພີ່ຝາກນ້ອງເນາະ. ໂດຍ. ພິຈາລະນາຊ່ອຍກັນ ສຳລັບເຂດເອື້ອຍລາວ ລາວຢູ່ຄົນດຽວ ລາວວ່າຢາກໄດ້ທີ່ຢູ່ອາໄສໃຫ້ມັນດີກວ່ານີ້ແດ່ ລາວວ່າຢ່າງໜ້ອຍກໍເປັນຖຽງນະ ຖຽງທີ່ມີຫຼັງຄາດີໆ ແລ້ວກໍມີຝາແອ້ມດີໆແດ່ ກໍຍັງໄຄ. ລາວວ່ານີ້ຍາມຝົນນະຢູ່ລຳບາກຢູ່ພໍສົມຄວນເນາະ. ຝາກພີ່ຝາກນ້ອງເນາະ. ສະບາຍດີ ບາຍບາຍພີ່ນ້ອງ. ລາວໄປລະ ໄປຕັກນ້ຳກິນບໍ່ນະເອື້ອຍ? ໄປຕັກນ້ຳກິນບໍ່? ໂຫ ຫາບກະບຸງກະຕ່າໄປເລີຍ ແນ່ງນ້ອງແນ່ງໄປ ມັນກະຕົກໃສ່ນ້ຳລາວ ພີ່ນ້ອງເອີຍ. ກະບາບກະເບາະ ຄົນໂຕນ້ອຍໆຢູ່ຜູ້ດຽວ ຮິມປ່າ. ວາລີກຳລັງຊິເມືອ ແລ້ວເຫັນລາວກຳລັງຊິໄປຫາບນ້ຳ ຄືຊິໄກເຕີບພໍສົມຄວນ. ລາວເວົ້າວ່າພໍສົມຄວນຢູ່ ໝ່ອງອັນນັ້ນກໍໄດ້ ໝ່ອງຕັກນ້ຳກິນຫັ້ນນະ.